ຍິງ 15 ສະຫາຍ ໃນນີ້ມີ 15 ເຜົ່າ ໂດຍແບ່ງໝວດ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງເມິງ ຄັ້ງທີ 8 ໄດ້ໄຂຂຶ້ນຢ່າງເປັນທາງການ ໃນຕອນເຊົ້າຂອງວັນທີ 7 ກຸມພາ 2025 ນີ້ ພາຍໃຕ້ການເປັນປະທານຂອງສະຫາຍ ຄຳແສງ ສຸລິຍະວົງ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງເມິງ, ເປັນກຽດເຂົ້າຮ່ວມຂອງສະຫາຍ ປະລິນຍາເອກ ທອງຈັນ ມະນີໄຊ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງບໍ່ແກ້ວ, ສະຫາຍ ສົມພອນ ແກ້ວມະນີ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີບັນດາສະຫາຍຄະນະປະຈຳພັກແຂວງ, ຄະນະບໍລິຫານງານພັກເມືອງ, ແຂກຖືກເຊີນຈາກບັນດາເມືອງ ແລະ ຜູ້ແທນກອງປະຊຸມເຂົ້າຮ່ວມທັງໝົດ 139 ສະຫາຍ, ຍິງ 23 ສະຫາຍ. ກອງປະຊຸມໃຫຍ່ຄັ້ງນີ້ ສະຫາຍ ຄຳແສງ ສຸລິຍະວົງ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງເມິງ ໃນນາມປະທານກອງປະຊຸມ ໄດ້ກ່າວສະແດງຄວາມຕ້ອນຮັບ ແລະ ໄຂກອງປະຊຸມຢ່າງເປັນທາງການ, ພ້ອມທັງຜ່ານຮ່າງລາຍງານການເມືອງຂອງຄະນະບໍລິຫານງານພັກເມືອງ ຕະຫຼອດໄລຍະການນຳພາຈັດຕັ້ງປະຕິບັດໃນໄລຍະຜ່ານມາ. ອັນຄວາມເນັ້ນໃນຫຼາຍດ້ານຢ່າງຕໍ່ເນື່ອງ ເພື່ອທຳລາບຮັບຕ້ອນໃຫ້ແກ່ການດຳເນີນກອງປະຊຸມໃຫຍ່ໃນຄັ້ງນີ້ ໂດຍຕິດພັນກັບການກະກຽມຂະບວນການດ້ານຕ່າງໆ ໃຫ້ແກ່ການສະເຫຼີມສະຫຼອງສາມວັນປະຫວັດສາດຂອງຊາດຂອງພັກ ເປັນຕົ້ນວັນສ້າງຕັ້ງພັກປະຊາຊົນປະຕິວັດລາວ ທີ່ຈະມາເຖິງໃນຕໍ່ໜ້າຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ແລະ ສະຫາຍ ນາງ ວັນ ເຈັນຕະພູມ ຄະນະປະຈຳພັກເມືອງ, ຮອງເຈົ້າເມືອງຜູ້ຊີ້ນຳວຽກງານຂົງເຂດເສດຖະກິດ ໄດ້ຂຶ້ນຜ່ານຮ່າງບົດສະຫຼຸບແຜນພັດທະນາເສດຖະກິດສັງຄົມຂອງເມືອງ, ໂດຍໄດ້ຕັ້ງໜ້າໃນການນຳພາວຽກງານສຶກສາອົບຮົມການເມືອງແນວຄິດ ໃຫ້ແກ່ຖັນແຖວພະນັກງານສະມາຊິກພັກ ຕະຫຼອດຮອດປະຊາຊົນບັນດາເຜົ່າຢ່າງເປັນປົກກະຕິໃນຂອບເຂດທົ່ວເມືອງ. ດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍໄດ້ເອົາໃຈໃສ່ປັບປຸງກຳລັງຢູ່ຂັ້ນຮາກຖານບ້ານ, ນຳພາສ້າງບ້ານປ້ອມໝັ້ນສູ້ຮົບ, ກຸ່ມບ້ານສູ້ຮົບຕິດລຽນໄດ້ 28 ບ້ານ ເທົ່າກັບ 100 ສ່ວນຮ້ອຍ, ສ້າງບ້ານປ້ອງກັນຊາດເຂັ້ມແຂງໄດ້ເຈັດບ້ານ ແລະ ບ້ານປ້ອງກັນຄວາມສະຫງົບດີໄດ້ 10 ບ້ານ. ທາງດ້ານເສດຖະກິດຂອງເມືອງສືບຕໍ່ມີການຂະຫຍາຍຕົວຢ່າງຕໍ່ເນື່ອງ ໃນລະດັບສະເລ່ຍ 5.3 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນບັນລຸໄດ້ 270.67 ຕື້ກີບ, ສະເລ່ຍລາຍຮັບໃສ່ຫົວຄົນບັນລຸໄດ້ 15 ລ້ານ 6 ແສນກີບຕໍ່ຄົນຕໍ່ປີ, ສົ່ງເສີມການປູກ, ການລ້ຽງ ແລະ ການຜະລິດເປັນສິນຄ້າໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນການນຳເຂົ້າ, ເອົາໃຈໃສ່ຂຸດຄົ້ນແຫຼ່ງລາຍຮັບທີ່ບົ່ມຊ້ອນພາຍໃນເມືອງ ແລະ ຈັດເກັບລາຍຮັບເຂົ້າງົບປະມານບັນລຸໄດ້ 80 ຕື້ກວ່າກີບ, ໄດ້ເອົາໃຈໃສ່ຄຸ້ມຄອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຕາມທິດສີຂຽວ ແລະ ຍືນຍົງ, ພ້ອມທັງອອກເອກະສານສິດນຳໃຊ້ທີ່ດິນໃບແຈ້ງ 01 ໄດ້ 639 ຕອນ, ອອກໃບຕາດິນຖາວອນໄດ້ 1,503 ຕອນ, ພື້ນຖານໂຄງລ່າງຄົມມະນາຄົມຂອງເມືອງ ກໍໄດ້ຮັບການປັບປຸງສ້ອມແປງ ແລະ ໄດ້ຍົກລະດັບເສັ້ນທາງເຊື່ອມຕໍ່ເຂດຊົນນະບົດຢ່າງທົ່ວເຖິງ. ປັດຈຸບັນທົ່ວເມືອງມີໄຟຟ້າ ແລະ ລະບົບສັນຍານໂທລະສັບນຳໃຊ້ແລ້ວ 28 ບ້ານ ເທົ່າກັບ 100 ສ່ວນຮ້ອຍ. ດ້ານວຽກງານຂົງເຂດວັດທະນະທຳສັງຄົມ ກໍໄດ້ຮັບການພັດທະນາ ແລະ ໄດ້ຈັດຕັ້ງປະຕິບັດຢ່າງຕໍ່ເນື່ອງ ເປັນຕົ້ນ ວຽກງານການສຶກສາ ໄດ້ສຸມໃສ່ຈັດຕັ້ງປະຕິບັດຄາດໝາຍດ້ານການສຶກສາທີ່ສະພາຮັບຮອງ ບັນລຸໄດ້ແປດຄາດໝາຍ. ວຽກງານສາທາລະນະສຸກ ກໍໄດ້ເອົາໃຈໃສ່ຈັດຕັ້ງປະຕິບັດຕາມ 11 ຕົວຊີ້ບອກໃນຂົງເຂດສາທາລະນະສຸກ, ປະຕິບັດແຜນງານກັນພະຍາດ ແລະ ສົ່ງເສີມສຸຂະພາບຢ່າງທົ່ວເຖິງ, ປົກຄຸມ 100 ສ່ວນຮ້ອຍ ແລະ ປະກາດຮັບຮອງເມືອງເມິງເປັນເມືອງຊຸມຊົນ ເປັນເຈົ້າການດ້ານສຸຂານາໄມ. ທົ່ວເມືອງມີບ້ານວັດທະນະທຳທັງໝົດ 25 ບ້ານ, ກວມເອົາ 89.28 ສ່ວນຮ້ອຍ ທຽບໃສ່ປີ 2019 ເພີ່ມຂຶ້ນສາມບ້ານ ແລະ ມີກຸ່ມບ້ານວັດທະນະທຳສາມກຸ່ມ, ເພີ່ມຂຶ້ນສອງກຸ່ມ. ຊຸກຍູ້ວຽກງານສົ່ງເສີມວັດທະນະທຳບັນດາເຜົ່າ ຕິດພັນກັບການສົ່ງເສີມການທ່ອງທ່ຽວ ແລະ ສາມາດຊຸກຍູ້ຜູ້ປະກອບການພາຍໃນເມືອງ ພັດທະນາແຫຼ່ງທ່ອງທ່ຽວໄດ້ສອງແຫ່ງ. ນອກນີ້ກໍໄດ້ເອົາໃຈໃສ່ໃນການປະຕິບັດນະໂຍບາຍຕໍ່ພະນັກງານອາວຸໂສບຳນານ ແລະ ປະຊາຊົນບັນດາເຜົ່າ ບົນພື້ນຖານລະບຽບຫຼັກການ ແລະ ເງື່ອນໄຂຂອງເມືອງ, ເອົາໃຈໃສ່ຄຸ້ມຄອງບັນດາຫົວໜ່ວຍແຮງງານພາຍໃນ ແລະ ຕ່າງປະເທດ ຕາມລະບຽບກົດໝາຍ ດ້ານວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ກໍໄດ້ເອົາໃຈໃສ່ຢ່າງຕັ້ງໜ້າ, ໂດຍໄດ້ຫັນເອົາພະນັກງານຫຼັກແຫຼ່ງລົງປະຈຳຢູ່ບັນດາບ້ານຈຸດສຸມ ຕາມແຜນວຽກສີ່ເນື້ອໃນສີ່ຄາດໝາຍ, ຕິດພັນກັບວຽກງານສາມສ້າງ, ໄດ້ນຳເອົາເຕົ້າໂຮມບ້ານເພື່ອຈັດສັນອາຊີບຄົງທີ່ໄດ້ໜຶ່ງບ້ານ ທົ່ວເມືອງ, ມີບ້ານພົ້ນທຸກ 18 ບ້ານ, ກວມເອົາ 64.29 ສ່ວນຮ້ອຍ, ບ້ານພັດທະນາ 12 ບ້ານ, ກວມເອົາ 42.88 ສ່ວນຮ້ອຍ, ເພີ່ມຂຶ້ນສາມບ້ານ ແລະ ປັດຈຸບັນຍັງມີບ້ານທຸກຍາກ 10 ບ້ານ, ມີ 969 ຄອບຄົວ. ຕາງໜ້າແຕ່ລະຂົງເຂດກໍໄດ້ປະກອບຄຳຄິດຄຳເຫັນ ເພື່ອໃຫ້ບົດດັ່ງກ່າວມີເນື້ອໃນທີ່ຄົບຖ້ວນສົມບູນ.